ສະບາຍດີ ຂໍໂທດຫຼາຍໆ ຢາກຂໍສຳພາດເນາະ ເລື່ອງບັນຫາກ່ຽວກັບສຸຂະພາບເນາະ. ເຈົ້າ ແລະ ກ່ອນອື່ນໝົດກໍຢາກຮູ້ຊື່ຮູ້ສຽງວ່າເນາະ ແຕ່ລະຄົນເນາະ ກະຊື່ສຽງໃນທຳອິດກໍຢາກເອົາຈາກທາງເບື້ອງຊ້າຍເນາະ ພໍ່ມາເນາະ ວ່າຢາກຮູ້ຊື່. ເຈົ້າ ເຈົ້າ. ຊື່ຫຍັງ ແລະ ຢູ່ບ້ານໃດເມືອງໃດເນາະ? ເຖົ້າຈັນ ບ້ານດົງຍາງ. ເຈົ້າ ເມືອງ ເມືອງວິລະບູລີ ແຂວງສະຫວັນນະເຂດ. ເຈົ້າ ແລະ ຢາກຂໍສຳພາດເລື່ອງກ່ຽວກັບບັນຫາສຸຂະພາບຜ່ານມານັ້ນນະ ແລະ ເຮົາ ສະພາບການຜ່ານມາ. ເຈົ້າ. ລາວກໍ ໂອ້ ພະຍາດຫຼາຍອັນຫຼາຍແນວ. ເຈົ້າ. ແລະ ຫຼາຍອັນມັນມີພະຍາດຫຍັງແດ່ທີ່ວ່າ? ຂໍ້ທີໜຶ່ງກໍກະເພາະລຳໄສ້, ຂໍ້ທີສອງກໍກະເພາະຫົວພຸງ. ເຈົ້າ. ຂໍ້ທີສາມກໍປາກໃຫຍ່, ຂໍ້ທີສີ່ກໍປອດໂປ່ງ, ຂໍ້ທີຫ້າກະອັນນັ້ນ ຫຼອດລົມນີ້ແຫຼະ. ເວົ້ານັ້ນກໍມາຫົວໃຈຮັດບໍ່ສະເໝີ ວ່າຊັ້ນຊະ. ເຈົ້າ. ແລ້ວເຮົາເປັນ ແລ້ວກໍ ເຈົ້າ. ໄປເຮົາໂຮງໝໍກໍເວລາກໍ 10 ທ່ຽວພຸ້ນແຫຼະ ວ່າຊັ້ນຊະ. ເຈົ້າ. ເຊໂປນກໍໄປ ເຊໂນກໍໄປ ສະຫວັນກໍໄປ. ເຈົ້າ. ໄປມຸກດາຫານກໍສອງຄັ້ງ. ເຈົ້າ. ແລະ ເຮົາປິ່ນປົວມາຫັ້ນແຫຼະ ແຕ່ລະຄັ້ງຫັ້ນ ແບບວ່າປິ່ນປົວມາຫັ້ນ ອາການມັນໄຄຂຶ້ນບໍ່ ຫຼືວ່າຈັ່ງໃດ? ກໍບໍ່ໄຄແຫຼະ. ຖືວ່າຍັງຄ້າຍໆຄືເກົ່າເນາະ. ແມ່ນແລ້ວ. ຖືວ່າໄດ້ຈັກປີທີ່ວ່າເຮົາມີບັນຫາເລື່ອງສຸຂະພາບແບບນີ້ມາ? ດຽວເກົ່າ 10 ປີນີ້ແຫຼະ. 10 ປີນີ້ແຫຼະເນາະ. ໂດຍ. ອາການທີ່ວ່າເປັນມາຫັ້ນ ແບບທີ່ວ່າຮ້າຍແຮງທີ່ສຸດ ຄືຈາກ ຮ້າຍແຮງທີ່ສຸດ ຈົນໄຄໝົດຕົນໂຕ. ແບບວ່າເປັນຈົນເຖິງຂັ້ນແບບວ່າ ຊ້ຳໃຈ. ຊ້ຳໃຈເນາະ. ໂດຍ. ໄດ້ຍິນຊ່ວງໜຶ່ງເພິ່ນວ່າແບບວ່າໄອ້ສັງ ທ້ອງໄຂ່ແບບ ທ້ອງກະໄຂ່ປຸງຂຶ້ນມາ. ແບບ ທ້ອງກະໄຂ່ ແບບຄົນຖືພານີ້ຈັ່ງ ແມ່ນແລ້ວ. ແມ່ນແລ້ວ. ຕົວນັ້ນເປັນສາເຫດພະຍາດຫຍັງຕົວນັ້ນ? ຕອນນັ້ນຫັ້ນ ປອດບວມ. ປອດບວມເນາະ. ເພິ່ນວ່າສາເຫດນຳປອດບວມ. ປອດບວມແລ້ວກໍຄືມ້າມໄດ້ບໍ່ ຫຼືວ່າແນວໃດ? ຄືມັນທ້ອງ ປາກໃຫຍ່. ປາກໃຫຍ່ເນາະ ປາກໃຫຍ່ ຫຼືມ້າມໃຫຍ່ເນາະ. ແລະເຮົາຜ່ານມາເຮົາໄດ້ໃຊ້ຄ່າປິ່ນປົວຫັ້ນໝົດຫຼາຍປານໃດທີ່ວ່າຈຳໄດ້? 150 ລ້ານ. ໂຕເປັນຫົວໃຫຍ່ໆເນາະ 150 ລ້ານ. ຫົວໃຫຍ່ໆ. ເຈົ້າ. ນອກຈາກນັ້ນເລື່ອງມະຍິກມະຍ່ອຍເດ? ມະຍິກມະຍ່ອຍຫຼາຍແລ້ວ ຄັ້ງລະລ້ານໜຶ່ງ ສອງລ້ານຫັ້ນກໍຫຼາຍ. ເຈົ້າ. ບໍ່ຮູ້ຈັກນັບເລີຍນະ. ບໍ່ຮູ້ນັບເລີຍເນາະ. ຖືວ່າຮູ້ສຶກວ່າຫົວໃຫຍ່ໆທີ່ເອົາອອກແມ່ນ 150 ລ້ານເນາະ. ແມ່ນແລ້ວ. ໂອ້ ຢູ່ໃນຊ່ວງ 10 ປີເນາະ ຫັ້ນເນາະ. ແມ່ນແລ້ວ. ສະເລ່ຍຖືວ່າ ໂອ້ ປີໜຶ່ງ ຄັນຊິວ່າສະເລ່ຍກໍປີໜຶ່ງ 10 ກວ່າລ້ານເນາະ. ໂດຍ. ແລະບັດນີ້ເຮົາເຮັດຈັ່ງໃດລະ ສຸຂະພາບຄ່ອຍທີ່ວ່າດີຂຶ້ນ ຄືແບບນີ້ເນາະ ເຮັດຈັ່ງໃດຄ່ອຍດີຂຶ້ນ? ເອົາແລ້ວ ກິນນ້ຳ ອັນນີ້ ນີ້ແຫຼະ ນ້ຳໝາກລູກຂອງລູກນີ້ແຫຼະ. ກິນໂຕຢາ ເອົາມາໃຫ້ຂັ້ນຕົ້ນກະມີສອງກ່ອງເນາະ. ເຈົ້າ. ປີທຳອິດຫັ້ນກະ ເອົາມາໃຫ້ສອງກ່ອງລະກິນເບິດ ເບິດແລ້ວກະແມ່ກະບໍ່ກ້າໄປເອົາແລ້ວບັດນີ້. ເຈົ້າ. ບໍ່ມີເງິນ. ເຈົ້າ. ກະຫຼຸດຜ່ອນ. ເອີ ກະຫຼຸດຜ່ອນ ຫຼຸດຜ່ອນ ເຈົ້າ ແລ້ວກະມື້ອີກ ແລ້ວກະປີນີ້ແລ້ວກະລູກເອົາມາໃຫ້ເອງ ກະມີສາມກ່ອງ ຄັ້ງໜຶ່ງກະກິນກະແຄ້ນໆແດ່ ໝົດແລ້ວ. ອັນຕະກ່ອງທີສາມມາກະແຄ້ນໄປແຄ້ນໄປ ອັນຕະກີ້ກະກະໂຕນີ້ກະເປັນເນົ່າໝົດນະ ຕີນມືນີ້ນະ ແບບວ່າເລືອດກ້າມເລີຍນະ. ຂຽວໝົດເນາະ. ເອີ ກາກິນຫາໄມ້ເພິ່ນນີ້ແຫຼະ. ເຈົ້າ. ແລ້ວກະຟື້ນມາເປັນຊິນັ່ງຄົນ ໝົດກ່ອງທີສາມ ອັນກ່ອງທີສີ່ທີຫ້ານີ້ກະໄດ້. ເຈົ້າ. ບັດນີ້ກິນ ແລ້ວກະກິນອີກ ບັດນີ້ລູກຝາກມານຳແມ່ອາຄີອີກສາມກ່ອງອີກ ກິນ. ເຈົ້າ. ເຮົາກໍໝົດກ່ອງໜຶ່ງບໍ່ເຮີ້ຍ? ກ່ອງປາຍ. ກ່ອງປາຍ. ກະສຸຂະພາບກະເພີ່ມຂຶ້ນມາ. ເພີ່ມຂຶ້ນມາແລ້ວ. ແລ້ວກະກິນເຂົ້າກໍແຊບ ນອນກໍຫຼັບ. ເຈົ້າ. ແລະທ້ອງກໍແຫ້ວ. ເຈົ້າ. ເອີ ຍັງໄຂ້ໜ້ອຍໜຶ່ງຢູ່ໃນແຂງ. ແລ້ວດຽວນີ້ຫັ້ນ ອັນເມື່ອກີ້ເຂົາເລື່ອງສີ່ຫ້າພະຍາດຫັ້ນ ແລ້ວຍັງຕົວໃດທີ່ວ່າຍັງບໍ່ໄຄຫັ້ນ? ເອີ ຍັງອັນນັ້ນ ໂຕໄຂ້ນີ້ແຫຼະ ໂຕແຂງໄຂ້ນີ້ແຫຼະ. ຂາບວມໜ້ອຍໜຶ່ງເນາະ. ແມ່ນແລ້ວ. ກາຍນັ້ນເລື່ອງສີ່ພະຍາດຫັ້ນ ອັນມີມ້າມເນາະ ແລ້ວມີຫຍັງເດ ກະເພາະ. ກະເພາະລຳໄສ້ນີ້ ກະເພາະ ໂຫພຸງ ໝົດແລ້ວ ປາງໃຫຍ່ ຫາຍໄປແລ້ວ ປອດບວມ ຫຼາຍອັນແລ້ວ ເນາະ ຖືວ່າ ໃຈຮັບບໍ່ສະເໝີ. ພວກນັ້ນຫັ້ນດີໝົດແລ້ວເນາະ. ແມ່ນແລ້ວ. ຍັງແຕ່ດຽວນີ້ຍັງຂາອັນຊິບວມໆໜ້ອຍໜຶ່ງເທົ່ານັ້ນເນາະ. ຍັງປອດບວມມາແລ້ວ ຍັງປອດ ວ່າຊັ້ນຊະ. ຍັງປອດບວມ ເຮັດໃຫ້ຂາບວມເນາະ. ຫຼຸດຜ່ອນກໍຍ້ອນຢາໂຕນີ້ແຫຼະ. ເຈົ້າ ເຈົ້າ ເຈົ້າ. ດຽວນີ້ຍັງໄຄໜ້ອຍໜຶ່ງ. ເຈົ້າ. ຖືວ່າໄປມາກະໄປມາໄດ້ເນາະ ແຕ່ກ່ອນຫັ້ນຢູ່ໃນແຕ່ເຮືອນແຕ່ຊານ. ແມ່ນແລ້ວ. ກໍສະດວກຢູ່ ໄປກໍພໍໄດ້ໜ້ອຍໜຶ່ງ. ພັນສະຫຼາມປອກນັ້ນປອກນີ້ລະເດ້ ເປັນ ອອກແຮງງານໄດ້ແລ້ວ ເລີ່ມອອກແຮງງານແລ້ວເນາະ. ແມ່ນແລ້ວ. ແຕ່ກີ້ຫັ້ນໄດ້ຍິນວ່າຢູ່ໃນເຮືອນແບບຊິອອກໄປ ຍ່າງອອກໄປນອກກໍເມື່ອຍກໍຫຍັງ. ນີ້ແຫຼະ ຢາໂຕນີ້ແຫຼະ. ເຈົ້າ. ກໍບໍ່ໄດ້ເສຍຫຼາຍດອກ ກ່ອງໜຶ່ງກໍ 50 ພັນ ເຈົ້າ ກໍບໍ່ໄດ້ເສຍດາຍດອກສ່ຳນີ້. ເຈົ້າ ເຈົ້າ. ເຮົາໂຮງໝໍມັນຫຼາຍກວ່ານີ້ກໍຍັງບໍ່ໄດ້ດີຫຍັງ. ຮອດຂະໜາດວ່າແບບ ບໍ່ມີຜົນຫຍັງ. 150 ລ້ານເນາະ ກວ່ານັ້ນມັນກໍຍັງບໍ່ເຮັດໃຫ້ສຸຂະພາບເຮົາດີຂຶ້ນເນາະ. ແມ່ນລະ. ແຕ່ກໍ ຄົນໜຶ່ງ 50 ພັນນີ້ເຮົາບໍ່ເສຍດາຍນະ. ເຈົ້າ ເຈົ້າ. ແຕ່ກະດຽວນີ້ກະໄດ້ຍິນເລື່ອງສຸຂະພາບທີ່ວ່າດີຂຶ້ນ ກະດີມົກດີໃຈເນາະ. ອັນໃດກໍຕາມ ແຕ່ວ່າເຮັດວຽກກະບໍ່ຟ້າວເທື່ອ ເພາະວ່າຮ່າງກາຍນະເຮົາກຳລັງຟື້ນຂຶ້ນມາ ຍັງໃຫ້ອົດເອົາກັນເລື່ອງວຽກເລື່ອງງານກໍໄດ້ເນາະ. ອົດບໍ່ໄດ້ແລ້ວ ຄົນເຄີຍເຮັດ ຢູ່ພັກຜ່ອນໄດ້ຫຼາຍປີ. ໃຜຢາກດີ ໃຜຢາກຮູ້ກໍຊື້ເອົາລອງໆເບິ່ງ. 50 ພັນເນາະ. ເຈົ້າ ຈັ່ງໃດກໍຂໍມົກຂອບໃຈຫຼາຍໆເນາະ ທີ່ວ່າໃຫ້ຂໍ້ມູນ ຜູ້ເຮັດຈັ່ງຊີ້ກໍເພື່ອຄົນທີ່ມີບັນຫາເນາະ ເລື່ອງສຸຂະພາບ ກໍໃຫ້ເພິ່ນໄດ້ຟັງ ຮັບຮູ້ນຳເນາະ. ເຈົ້າ ຂໍມົກຂອບໃຈຫຼາຍໆ. ສະບາຍດີ ຢູ່ດີມີແຮງ ສຸກກາຍສຸກໃຈ. ເຈົ້າ.